ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ຄົບຮອບ 70 ປີ, ສະຫາຍພົນຕີ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໃຫ້ຮູ້ວ່າ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ແມ່ນມີຄວາມໝາຍສຳຄັນອັນຍິ່ງໃຫຍ່ໃນພາລະກິດປະຕິວັດຂອງປະເທດເຮົາ, ເຊິ່ງກະຊວງປ້ອງກັນປະເທດເປັນສູນກາງນຳພາບັນຊາກຳລັງປະກອບອາວຸດກອງທັບປະຊາຊົນລາວໃນໄລຍະຜ່ານມາ. ຄະນະພັກກະຊວງປ້ອງກັນປະເທດກໍໄດ້ສຸມໃສ່ນຳພາບັນຊາບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວປະເທດ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຕ່າງໆຂອງສູນກາງພັກ, ເວົ້າລວມ, ເວົ້າສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ໄດ້ມີຜົນສຳເລັດອັນສຳຄັນພົ້ນເດັ່ນຫຼາຍດ້ານ. ພັກປະຊາຊົນປະຕິວັດລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ມາຮອດວັນທີ 22 ມີນາ ປີ 2025 ກໍມີອາຍຸຄົບຮອບ 70 ປີພໍດີ. ບົນເສັ້ນທາງແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງພັກເຮົາ, ພັກປະຊາຊົນປະຕິວັດລາວໄດ້ເຮັດລ້ອນພາລະກຳປະຫວັດສາດຂອງຕົນ. ສະນັ້ນ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແມ່ນວັນທີ່ມີຄວາມໝາຍສຳຄັນອັນຍິ່ງໃຫຍ່ໃນພາລະກິດປະຕິວັດຂອງປະເທດເຮົາ, ເຊິ່ງເປັນວັນທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ລ້ວນແຕ່ມີຄວາມປີຕິຊົມຊື່ນ ແລະ ເອກອ້າງທະນົງໃຈ ທີ່ມີພັກປະຊາຊົນປະຕິວັດລາວເປັນຜູ້ນຳພາ, ເປັນກອງນຳໜ້າ ແລະ ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ, ແມ່ນພັກທີ່ກຳເນີດ ແລະ ເຕີບໃຫຍ່ຈາກຂະບວນການຂອງມະຫາຊົນ, ມາຈາກປະຊາຊົນ ແລະ ເພື່ອຜົນປະໂຫຍດອັນແທ້ຈິງຂອງປະຊາຊົນລາວບັນດາເຜົ່າ. ບັນຫາສຳຄັນອີກອັນໜຶ່ງແມ່ນໄດ້ພິສູດໃຫ້ເຫັນວ່າ ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ ຕະຫຼອດໄລຍະ 30 ກວ່າປີມານີ້ ໄດ້ມີຜົນສຳເລັດໃນຫຼາຍດ້ານໃນເບື້ອງຕົ້ນ. ເປັນຕົ້ນ, ພວກເຮົາສາມາດປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ. ການພັດທະນາເສດຖະກິດສັງຄົມໄດ້ດຳເນີນໄປຢ່າງຕໍ່ເນື່ອງ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນກວ່າເກົ່າ ຖ້າທຽບໃສ່ແຕ່ກ່ອນ. ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງມີໝາກຜົນ. ຊື່ສຽງບົດບາດຂອງ ສປປ ລາວ ໄດ້ສູງເດັ່ນຂຶ້ນໃນເວທີສາກົນ ແລະ ພາກພື້ນ ແລະ ໃນມໍ່ໆມານີ້ແມ່ນຜົນສຳເລັດອັນສຳຄັນໃນການດຳເນີນກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ທີ່ລາວເປັນເຈົ້າພາບ. ຕໍ່ກັບກຳລັງປະກອບອາວຸດເວົ້າລວມ, ເວົ້າສະເພາະກອງທັບປະຊາຊົນລາວ, ແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ສຶກສາອົບຮົມ ແລະ ກໍ່ສ້າງປັບປຸງໃຫ້ເຕີບໃຫຍ່ເຂັ້ມແຂງທາງດ້ານຈຳນວນ ແລະ ຄຸນນະພາບ. ເວລາໃດພັກກໍໃຫ້ຄວາມສຳຄັນ, ຄວາມເອົາໃຈໃສ່ໃນການນຳພາເດັດຂາດໂດຍກົງຮອບດ້ານຕໍ່ກອງທັບ, ສ້າງກອງທັບເປັນກອງທັບປະຕິວັດທີ່ໄວ້ໃຈໄດ້ຂອງພັກ, ເປັນທີ່ເພິ່ງອັນໜັກແໜ້ນຂອງປະຊາຊົນບັນດາເຜົ່າ, ເປັນກຳແພງເພັດທີ່ແຂງແກ່ນ ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ. ດ້ານວຽກງານປ້ອງກັນຊາດ ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພວກເຮົາໄດ້ນຳພາບັນດາກົມກອງເຄື່ອນໄຫວ ເຮັດໃຫ້ສະພາບຂອບເຂດທົ່ວປະເທດມີຄວາມສະຫງົບ. ບໍລິເວນຊາຍແດນແຕ່ເໜືອເຖິງໃຕ້ ກໍຄືເຂດໃຈກາງຂອງປະເທດ ໄດ້ມີຄວາມສະຫງົບຢ່າງໜັກແໜ້ນ, ສະແດງອອກຕົວຈິງໃນການປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44 45 ທີ່ລາວເຮົາເປັນເຈົ້າພາບ ໄດ້ມີຄວາມສະຫງົບ ແລະ ມີຄວາມປອດໄພ. 100 ສ່ວນ 100. ພວກເຮົາໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ຕາມທາງກວ້າງ ແລະ ທາງເລິກ. ໃນນີ້ລວມມີ 19 ກອງປະຕິບັດງານກໍ່ສ້າງຮາກຖານ ຢູ່ 15 ແຂວງ, ມີ 26 ເມືອງ, 28 ຈຸດສຸມ ແລະ ກໍ 142 ບ້ານ. ຜົນສຳເລັດອັນພົ້ນເດັ່ນແມ່ນການພັດທະນາສາມຈຸດສຸມແຂວງໄຊສົມບູນ ແລະ ຈຸດສຸມຄັງວຽງ ເມືອງໝອກ ແຂວງຊຽງຂວາງ ແລະ ຈຸດສຸມອື່ນໆ. ພ້ອມນີ້ຍັງໄດ້ຮ່ວມມືກັບກອງທັບປະຊາຊົນຫວຽດນາມ ພັດທະນາບັນດາກຸ່ມບ້ານຊາຍແດນລາວ-ຫວຽດນາມ ຕາມການມອບໝາຍຂອງສອງພັກ, ສອງລັດຖະບານລາວ ແລະ ຫວຽດນາມ, ເຊິ່ງປັດຈຸບັນ ແລະ ກຳລັງສຸມໃສ່ສອງກຸ່ມບ້ານໃໝ່ ຄື ກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ ແລະ ກຸ່ມບ້ານນ້ຳຫ້າງ ເມືອງສຳພັນ ແຂວງຜົ້ງສາລີ ແລະ ກຸ່ມບ້ານອື່ນໆ. ດ້ານວຽກງານປັບປຸງກໍ່ສ້າງກຳລັງ, ພວກເຮົາໄດ້ສຸມໃສ່ນຳພາວຽກງານສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານ, ສະມາຊິກພັກ, ນັກຮົບໃນທົ່ວກອງທັບ ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ມີຄຸນສົມບັດສິນທຳປະຕິວັດ, ມີຄວາມເດັດດ່ຽວໜຽວແໜ້ນ, ຜ່ານຜ່າຄວາມຫຍຸ້ງຍາກຕ່າງໆ, ຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິກອງປະຊຸມໃຫຍ່ຕ່າງໆຂອງພັກ, ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ຈັດຕັ້ງປາຖະກະຖາເລົ່າມູນເຊື້ອວັນປະຫວັດສາດສຳຄັນຕ່າງໆ ຂອງພັກ, ຂອງຊາດ, ຂອງກອງທັບ ແລະ ຂອງສາກົນ. ໄປພ້ອມກັນນີ້, ພວກເຮົາໄດ້ສຸມໃສ່ປັບປຸງກົງຈັກການຈັດຕັ້ງ, ນັບແຕ່ຂັ້ນກະຊວງລົງຮອດກົມກອງຮາກຖານ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ວຽກງານກໍ່ສ້າງພັກກໍໄດ້ເອົາໃຈໃສ່ດຳເນີນຢ່າງຕັ້ງໜ້າ, ເປັນຕົ້ນແມ່ນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊິ່ງສາມາດຮັບຮອງໄດ້ 1385 ໜ່ວຍພັກ, ເທົ່າກັບ 76.94 ສ່ວນຮ້ອຍຂອງຈຳນວນໜ່ວຍພັກທັງໝົດໃນທົ່ວກອງທັບ. ມີສະມາຊິກພັກແຂງກວມເອົາ 88.89 ສ່ວນຮ້ອຍຂອງຈຳນວນສະມາຊິກພັກທັງໝົດ ແລະ ພວກເຮົາໄດ້ສຸມໃສ່ຊີ້ນຳໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ພັກສາມຂັ້ນໃນທົ່ວກອງທັບ ມາຮອດປັດຈຸບັນ ແລະ ສາມາດດຳເນີນ ແລະ ກະສຳເລັດແລ້ວ 97 ສ່ວນຮ້ອຍ. ການກໍ່ສ້າງພະນັກງານກໍໄດ້ດຳເນີນໄປຢ່າງຕໍ່ເນື່ອງ, ຮັບປະກັນລັກສະນະສືບທອດປ່ຽນແທນເປັນແຕ່ລະລຸ້ນ ໄປຕາມແຜນກຳນົດສ້າງພະນັກງານແຕ່ລະໄລຍະ, ໄດ້ຈັດສົ່ງພະນັກງານໄປຍົກລະດັບກໍ່ສ້າງບຳລຸງ ທັງຢູ່ພາຍໃນ ແລະ ທັງຢູ່ຕ່າງປະເທດ ແຕ່ລະປີແຕ່ 300 ເຖິງ 400. ວຽກງານພົວພັນຮ່ວມມືກັບຕ່າງປະເທດ, ພວກເຮົາກໍໄດ້ເຄື່ອນໄຫວຢ່າງຕັ້ງໜ້າ ແລະ ຜົນສຳເລັດອັນສຳຄັນກໍແມ່ນການເປັນເຈົ້າພາບຈັດກອງປະຊຸມລັດຖະມົນຕີອາຊຽນ ແລະ ການພົບປະແລກປ່ຽນຕາມແຜນການຮ່ວມມືກັບບັນດາກອງທັບປະເທດເພື່ອນມິດຍຸດທະສາດ ເຊັ່ນ ສສ ຫວຽດນາມ, ສປ ຈີນ, ສ ຣັດເຊຍ ແລະ ກອງທັບບັນດາປະເທດໃກ້ຄຽງ ເພື່ອແລກປ່ຽນສະພາບການເຊິ່ງກັນແລະກັນ. ແລະ ທັງໝົດນັ້ນແມ່ນຜົນງານ ກໍຄືຜົນສຳເລັດທີ່ພົ້ນເດັ່ນຈຳນວນໜຶ່ງ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດວາງອອກ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີນີ້, ຂ້າພະເຈົ້າຕາງໜ້າໃຫ້ຄະນະນຳກະຊວງປ້ອງກັນປະເທດ, ນາຍ ແລະ ພົນທະຫານໃນທົ່ວກອງທັບ ຂໍສະແດງຄວາມຮູ້ບຸນຄຸນຢ່າງສຸດຊຶ້ງມາຍັງພັກປະຊາຊົນປະຕິວັດລາວ ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ ແລະ ນຳພາກອງທັບໃຫ້ເຕີບໃຫຍ່ເຂັ້ມແຂງ ແລະ ເຮັດລ້ອນໜ້າທີ່ອັນມີກຽດຂອງຕົນທີ່ພັກ, ປະເທດຊາດ ກໍຄືປະຊາຊົນມອບໝາຍໃຫ້ໃນແຕ່ລະໄລຍະ. ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ບັນດາການນຳພັກລັດ, ການນຳກະຊວງປ້ອງກັນປະເທດ, ພະນັກງານປະຕິວັດອາວຸໂສບຳນານ, ຕະຫຼອດເຖິງປະຊາຊົນລາວບັນດາເຜົ່າ ໃນທົ່ວປະເທດ, ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ ຈົ່ງມີສຸຂະພາບແຂງແຮງ, ມີພະນາໄມສົມບູນ, ມີຄວາມຜາສຸກ ແລະ ພ້ອມກັນອອກແຮງແຂ່ງຂັນສ້າງຜົນງານເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດຂອງພັກ ຂອງຊາດ ໃນປີ 2025 ໃຫ້ເປັນຂະບວນຟົດຟື້ນກວ້າງຂວາງ ແລະ ພ້ອມກັນເຮັດສຳເລັດໜ້າທີ່ວຽກງານທຸກປະການ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງສຸດໃຈ.